ະບາຍດີເນາະທ່ານຜູ້ຊົມ, ພົບກັບບ່າວຕຽງຄຳນາກາຍ. ມື້ນີ້ກໍຖືວ່າເປັນເດືອນເມສາແລ້ວເນາະພີ່ນ້ອງເນາະ, ກໍຖືວ່າທຸກພື້ນທີ່ຢູ່ໃນ ສປປ ລາວ ໂດຍສະເພາະແມ່ນເມືອງນາກາຍ ແຂວງຄຳມ່ວນຂອງພວກເຮົາ ກໍເລີ່ມທີ່ຈະມີການຈັດພິທີບາສີສູ່ຂວັນຕ້ອນຮັບປີໃໝ່ ມັດແຂນສົງການພີ່ນ້ອງ. ຕອນນີ້ເຮົາຢູ່ຕະຫຼາດ ຢູ່ຮ້ານຂອງພວກເຮົາເອງເນາະ. ເອົາ ຕາກ້ອງເຮົາ ເອົາ ສະບາຍດີ ສະບາຍດີ ແມ່ນ້ອງນ້ຳເນາະ. ດຽວເຮົາກຳລັງທີ່ບ່າວຕຽງກະກຽມທີ່ຈະໄປມັດແຂນບາສີສູ່ຂວັນຢູ່ຫ້ອງການບ້ານພີ່ນ້ອງເອີຍ, ກະບ້ານອຸດົມສຸກ. ບ່າວຕຽງຄຳນາກາຍນີ້ ເພິ່ນຈັດງານບາສີສູ່ຂວັນຫັ້ນນະ ສົ່ງທ້າຍປີເກົ່າຕ້ອນຮັບປີໃໝ່. ດຽວບ່າວຕຽງຄຳກໍຊິໄດ້ເດີນທາງໄປ, ແຕ່ກ່ອນຈະເດີນທາງໄປ ຂໍເງິນແດ່. ມາຂໍເງິນໄດ້ນີ້. ເອີ ຂໍເງິນແດ່ ຂໍເງິນ ຫາເບິ່ງກ່ອນເງິນ. ເອົາເງິນໃສ່ບັດ ບັດອີ່ຫຼີ ເຊີນເອົາມາແລ້ວ ເອົາມາ ຂໍເງິນແດ່. ນີ້ກໍຮ້ານບ່າວຕຽງເນາະ, ຮ້ານບ່າວຕຽງຄຳກັບເມຍ. ເອົາ ນີ້ໃຫ້ແລ້ວ 100,000 ຕິດກະເປົາ. ເພາະວ່າມື້ນີ້ນະມີງານຫຼາຍງານເນາະ. ເມື່ອກີ້ນີ້ກໍຝາກໄປຜູກແຂນນັ້ນ ພໍ່ເຖົ້າອີກຄົນໜຶ່ງເນາະ ຢູ່ທາງບ້ານສົມຮຽນ ເພິ່ນກໍບາສີສູ່ຂວັນ, ແຕ່ເຮົາກໍບໍ່ໄດ້ໄປເນາະ ເພາະວ່າຊ່ວງນີ້ມັນຍາກເນາະ, ມັນຍາກຫຼາຍອັນຫຼາຍແນວ ແລ້ວກໍເລີຍອັນຝາກໄປ ຊ່ວງຄ້າຂາຍເດ້. ແລ້ວກະມີບັດເຊີນອີກ ຢູ່ໂຮງຮຽນ ຢູ່ໂຮງຮຽນ ໜອງບົວ ໜອງບົວ ໜອງບົວຄຳ. ແຕ່ກໍຍັງບໍ່ໄດ້ຝາກບັດໄດ້ນັ້ນນະ, ດຽວຈັ່ງຊິຝາກບັດຕາມຫຼັງ. ໄປພີ່ນ້ອງ ດຽວເຮົາຊິມີພາລະກິດຫຼາຍເນາະ, ກ່ອນທີ່ຈະໄປງານບາສີສູ່ຂວັນກໍມີພາລະກິດຫຼາຍ. ນີ້ກໍຕະຫຼາດບ້ານເຮົາ, ດຽວໄປເບິ່ງຮ້ານຫຼ້ານ້ອຍກ່ອນພີ່ນ້ອງ. ແມ່ນໃຜອັນນະ? ໂອ້ ຜູ້ສາວໄທອັນນະກໍໄດ້. ໂອ້ ຈຸໄປເຮັດວຽກຢູ່ໄທນີ້ ມາຢູ່ນີ້ຈົນເບິດແລ້ວເນາະ. ໂອ້ ໄທຫ້ວຍມາໄລ ສາວຫ້ວຍມາໄລນະ. ດຽວມາຢ້ຽມຮ້ານຫຼ້ານ້ອຍຕື່ມອີກຄັ້ງໜຶ່ງພີ່ນ້ອງ ກ່ອນທີ່ຈະໄປມັດແຂນຢູ່ຫ້ອງການບ້ານ. ບໍ່ຝາກບໍ່? ຝາກຫຍັງ? ຝາກເງິນ ໃສ່ຊອງ. ຊ່ວງນີ້ຄົນບໍ່ຮູ້ຈັກຂ້ອຍຫຼາຍ ຊ່ວງນີ້ ບໍ່ມີຊອງ. ຂ້ອຍປອດຊ່ວງນີ້. ສະບາຍເນາະ ສະບາຍ. ເອົາ ມາຢ້ຽມຢາມເບິ່ງຮ້ານຫຼ້ານ້ອຍ ເພິ່ນເປີດຮ້ານໃໝ່. ຖືວ່າການໄປສູ້ຊີວິດຢູ່ພຸ້ນ ເພິ່ນກະມາເປີດຮ້ານ ນີ້ແຫຼະຮ້ານເພິ່ນເນາະ. FC ບ່າວຕຽງຄຳເດີນທາງມາເມືອງນາກາຍ ກໍລອງມາແວະເບິ່ງເນາະ. ເອົ້າ ຕີນຜູ້ໃດມາງ່ອງມາແງ່ງຢູ່? ຮະ? ໄດ້ຂາຍດີຈົນນອນ ໄດ້ຂາຍດີຈົນນອນ. ອັນນີ້ລະເຄື່ອງລູກຄ້າສັ່ງ. ອໍ ລູກຄ້າແຊັດມາສັ່ງໃຫ້ເກັບໄວ້ໃຫ້. ອັນນີ້ ຄັນບໍ່ເກັບບໍ່ໄດ້ແມ່ນບໍ່? ແມ່ນ ຖ້າບໍ່ເກັບເບິດ. ອັນນີ້ລູກຄ້ານີ້ ຕົວນີ້ແຫຼະ ລູກຄ້າຍັງບໍ່ທັນໄດ້ມາແຕ່ໄທ. ໂອ້ ມາແຕ່ໄທພຸ້ນ ດຽວຂ້າມມາຈາກໄທຈັ່ງມາເອົາ. ແມ່ນ ເພິ່ນກຳລັງ ເພິ່ນຊິກັບມາສົງການເດ້. ເອີ ເພິ່ນກັບມາບ້ານເນາະ. ສັ່ງໃຫ້ເອົາໃສ່ຖົງໄວ້ໃຫ້ເລີຍ. ບໍ່ຊັ້ນຜິດໃຈເພິ່ນອີກໄດ໋ພີ່ນ້ອງ. ເອົາ ໄປກ່ອນ. ກ່ອນອອກໄປງານ ດຽວມາໃຫ້ຮູ້ຈັກຄອບຄົວໜຶ່ງກ່ອນ ທີ່ເພິ່ນສູ້ຊີວິດເນາະ. ຄອບຄົວນີ້ກໍດຽວບ່າວຕຽງຄຳຊິເລົ່າໃຫ້ຟັງເນາະ ຜູ້ທີ່ເພິ່ນມາຮັບໂບກເຮືອນຫຼັງນີ້ແຫຼະ. ກໍໃນເມື່ອກ່ອນ ໃນເດືອນປະມານວັນທີ 22 ເດືອນ 2 ປີ 2026 ນີ້ແຫຼະ ເພິ່ນໄດ້ໄປເຊົ່າເຮືອນເຂົາເຈົ້າຢູ່ເນາະ. ໄປເຊົ່າເຮືອນເຂົາເຈົ້າຢູ່ ແລ້ວກະເກີດອັກຄີໄຟ ໄຟໄໝ້ເຮືອນເພິ່ນ ໄຟໄໝ້ເຮືອນທີ່ເພິ່ນເຊົ່າຫັ້ນເນາະ. ແລະຕອນນີ້ລະເພິ່ນໄດ້ ຄັນຊິວ່າແລ້ວກະໄດ້ຮັບໂທດຫັ້ນແຫຼະ ແລ້ວກະຕຽມທີ່ຈະໃຊ້ໜີ້ ຕ້ອງຫາເງິນໃຊ້ໜີ້ເນາະ. ບ່າວຕຽງຄຳກໍເລີຍ ມື້ນີ້ນີ້ຈະເອົາເງິນມາສົມທົບຊ່ວຍເຫຼືອເພິ່ນ ຈຳນວນ 1,200,000 ກີບເນາະ ເອົາມາໃຫ້ຄອບຄົວເພິ່ນເພື່ອໄປໃຊ້ໜີ້ ເພາະວ່າເຂົາເຈົ້າຕັດໃຊ້ນັ້ນ 80 ລ້ານ ກໍປະມານ 120,000 80 90 ລ້ານນີ້ແຫຼະ 90 ລ້ານເນາະ ໂດຍປະມານ 90 ລ້ານ ກໍຕົກຢູ່ປະມານ 120,000 ຫາ 130,000 ບາດເນາະ. ກໍໜັກສົມຄວນສຳລັບຄົນທີ່ຫາເຊົ້າກິນຄ່ຳ ເພື່ອຊິຫາເງິນໃຫ້ໄດ້ 100,000 ບາດ ບໍ່ແມ່ນທຳມະດາເນາະ. ເຊົ່າເຮືອນເຂົາເຈົ້າຢູ່ເນາະ ແລ້ວກະໃນມື້ວັນທີ 22 ເດືອນ 2 ປີ 2026 ທີ່ຜ່ານມາ ກໍເກືອບ 2 ເດືອນແລ້ວເນາະ ເດືອນກວ່າໆ ກໍຖືວ່າ ເກີດອັກຄີໄຟ ໄຟໄໝ້ຈົນເກືອບເອົາຊີວິດຕົວເອງກໍບໍ່ລອດເນາະ ເພາະວ່າເພິ່ນໄດ້ສ່ຽງຊີວິດເຂົ້າໄປຊ່ອຍລູກເພິ່ນ ດັ່ງທີ່ບ່າວຕຽງຄຳໄດ້ນຳສະເໜີໃນໄລຍະຜ່ານມາຫັ້ນແຫຼະເນາະ. ຫຼັງຈາກທີ່ຄອບຄົວຂອງເພິ່ນຖືກບັນຫາລຸມເລົ້າເຂົ້າມາໃນຊີວິດນັ້ນ ເພິ່ນກໍໄດ້ຕົກລົງກັບເຈົ້າຂອງເຮືອນທີ່ເພິ່ນໄປເຊົ່າຫັ້ນ ວ່າໄດ້ຮັບໃຊ້ໜີ້ໃຊ້ສິນ ເພື່ອທີ່ຈະໃຫ້ເຂົາເຈົ້າກໍໄດ້ເຮັດເຮືອນໃໝ່ເນາະ. ບ່າວຕຽງກໍເຫັນໃຈທັງເຈົ້າຂອງເຮືອນ ແລ້ວກໍຜູ້ໄປເຊົ່າເນາະ ເຊິ່ງວ່າໃນປັດຈຸບັນນີ້ເພິ່ນກໍຮຽກວ່າເປັນໜີ້ສົມຄວນເລີຍແຫຼະເນາະ. ຖ້າໃນຊີວິດຂອງຄົນເຮົາຄົນໜຶ່ງທີ່ຫາເຊົ້າກິນຄ່ຳນີ້ ເງິນ 80 ລ້ານ 90 ລ້ານນີ້ ບໍ່ແມ່ນວ່າຫາໄດ້ນ້ອຍໆເນາະ ເບິດປີກໍຍັງບໍ່ໄດ້. ບ່າວຕຽງຄຳແທ້ໆນີ້ ເຮັດເອົາແທ້ເອົາວ່າ ກໍຍັງບໍ່ມີຄວາມສາມາດຖອນເງິນໄດ້ຮອດ 80 ລ້ານ 90 ລ້ານເນາະ. ແຕ່ເຮັດຈັ່ງໃດ ມັນເກີດມາແລ້ວກໍຕ້ອງໄດ້ສູ້. ດຽວເລື່ອງລາວຊິເປັນຈັ່ງໃດເນາະ ເພິ່ນສູ້ຊີວິດແບບໃດ ດຽວມື້ນີ້ເຮົາຊິມາສຳພາດເພິ່ນຈັກໜ້ອຍໜຶ່ງເນາະ. ອັນນີ້ກະເມຍເພິ່ນນີ້ ສຳບາຍດີ ສະບາຍດີເດີ. ເປັນຈັ່ງໃດ ສູ້ຄຽງຂ້າງເນາະ ຈັ່ງໃດກະເນາະ ຈັ່ງໃດກະສູ້ຄຽງຂ້າງ. ຕອນນີ້ກະຍັງ ແຕ່ວ່າໃນ EP ກ່ອນທີ່ເຮົາມາສຳພາດຜົວເພິ່ນ ແຕ່ຍັງບໍ່ເຫັນເມຍເພິ່ນ. ໄປຊິໃດມື້ກ່ອນນະ? ເມືອບ້ານຫວາ? ເມືອບ້ານ. ເອົາ ອັນນີ້ກະຕາງໜ້າອ້າຍຮັກອ້າຍແພງຈາກປະເທດແຄນາດາເນາະ ທີ່ເຫັນຄລິບບ່າວຕຽງຄຳນາກາຍໃນເມື່ອກ່ອນຫັ້ນເນາະ ກະເວົ້າໃຫ້ພີ່ໃຫ້ນ້ອງໄດ້ຟັງຄືນອີກວ່າ ໃນວັນທີ 22 ເດືອນ 2 ເນາະ ປີ 2026 ນີ້ແຫຼະ ກະໄດ້ເກີດອັກຄີໄຟ ເຊິ່ງວ່າເພິ່ນໄປເຊົ່າເຮືອນເຂົາເຈົ້າຢູ່ ກະເຊົ່າໄດ້ 2-3 ເດືອນ ກະບໍ່ທັນໄດ້ເຮັດໄດ້ຫາຫຍັງຊ້ຳ ໄຟພັດໄໝ້. ຄັນວ່າເປັນເຮືອນໂຕເອງ ກະຖາມວ່າດີບໍ່ ມັນກະບໍ່ດີ ແຕ່ວ່າກະຍັງໄຄກວ່າໄດ້ເປັນເຮືອນໝູ່ເນາະ ຍັງບໍ່ໄດ້ເປັນໂທດເປັນໜີ້. ໃນເມື່ອເປັນໂທດເປັນໜີ້ແລ້ວ ກະບ່າວຕຽງກະເລີຍນຳເອົານ້ຳໃຈຂອງອ້າຍທີ່ຢູ່ ຜູ້ໃຫຍ່ໃຈດີເນາະ ເພິ່ນບໍ່ປະສົງອອກນາມ ຢູ່ແຄນາດາ ມາມອບໃຫ້ເນາະ ຈຳນວນ 1 ລ້ານ 2 ເນາະ. ເອົາ ເມຍກະຈັບນຳ ຈັບນຳເລີຍ. ເອົາເບິ່ງກ້ອງໜ້ອຍໜຶ່ງ. ນີ້ກະບ່າວຕຽງຕາງໜ້າເອື້ອຍອ້າຍເພິ່ນເນາະ ທີ່ຢູ່ປະເທດແຄນາດາ ກະມາມອບເງິນເປັນສະພານບຸນໃຫ້ກັບຄອບຄົວທ້າວເບິ້ມ ໃຫ້ສູ້ຕໍ່ເນາະ ກັບຈຳນວນໜີ້ທີ່ຍັງເຫຼືອ ກະຄືບ່າວຕຽງຄຳໄດ້ເວົ້າໄປໃນເບື້ອງຕົ້ນໃນຄລິບກ່ອນຫັ້ນວ່າ ບໍ່ຢາກໃຫ້ຢືມ ອັນນີ້ຈາກໃຈ ເພາະວ່າເຮົາເຄີຍຢືມຜ່ານມາແລ້ວເນາະ ເຮົາເປັນໜີ້ມາ 5 ປີ ຢືມໂຕນີ້ໄປໃຊ້ໂຕນັ້ນ ຢືມໂຕນັ້ນໄປໃຊ້ໂຕນີ້ ເພື່ອໃຫ້ມັນໝູນ ໝູນແລ້ວເຮົາມາຫາກຳລັງຫາ ເຮົາກະພຽງແຕ່ສ່ຳນີ້ ຄັນເລັ່ງກວ່ານີ້ກະຄືຮ່າງກາຍເຮົາພັງ. ໃນເມື່ອຮ່າງກາຍເຮົາພັງ ຮ່າງກາຍເຮົາບໍ່ສະບາຍແລ້ວ ເຈົ້າກະບໍ່ມີແຮງທີ່ຈະໄປສູ້ງານໃໝ່. ໃນເມື່ອບໍ່ມີແຮງໄປສູ້ງານໃໝ່ແລ້ວ ກະບໍ່ມີເງິນມາໃຊ້ໜີ້ ໜີ້ນັ້ນພັດໜີ້ມີດອກ ມັນຊິໄປທົບຕົ້ນໃນຍາມທີ່ເຮົາບໍ່ມີເງິນໃຊ້ ມັນຍາກ. ອັນນີ້ກະຝາກນຳ ອັນນີ້ກະເປັນກຳລັງໃຈເນາະ ເປັນກຳລັງໃຈໃຫ້. ຂໍຂອບອົກຂອບໃຈທາງເອື້ອຍອ້າຍທີ່ຢູ່ແຄນາດາ ຂໍໃຫ້ຢູ່ດີມີແຮງ ປີໃໝ່ສົງການ ຂໍໃຫ້ມີແຕ່ຮັ່ງແຕ່ມີ ແຕ່ຄ້ຳແຕ່ຄູນ ແຕ່ລ່ຳແຕ່ລວຍ. ຈັດງານປີໃໝ່ລາວ ດຽວເຮົາກະເອົາເບຍມາສົມທົບ ເບຍສະຫວັນ ມາມອບໃຫ້ປະທານຕາແສງ. ຂໍອະນຸຍາດຄຳເພິ່ນຄັບ. ໂດຍ ໂອ້ ເຈົ້າ ກໍຂໍອະນຸຍາດອີກເທື່ອໜຶ່ງເນາະ ພໍ່ແມ່ພີ່ນ້ອງເນາະ ຂໍທັກທາຍສະບາຍດີມາອີກເທື່ອໜຶ່ງເນາະ. ຊັ້ນກໍໄດ້ໂອກາດເວລາ ມື້ງາມຍາມດີ ທາງຫ້ອງການບ້ານຂອງໄທເຮົາເນາະ ກໍໄດ້ມີພາຂວັນເຮັດປີໃໝ່ເນາະ. ໃນປີໃໝ່ປີນີ້ກໍຖືວ່າໄທເຮົາມີຢູ່ສາມເງື່ອນໄຂເນາະ ທີ່ໄທເຮົາໄດ້ເນາະ ມາສະເຫຼີມສະຫຼອງນຳກັນ. ເງື່ອນໄຂອັນທີໜຶ່ງ ກໍມື້ວານນີ້ ກໍຖືວ່າໄດ້ເລື່ອນຈາກສະຫາຍສະມາຊິກພັກສຳຮອງ ຂຶ້ນມາເປັນສະມາຊິກພັກສົມບູນ ຢູ່ໃນຫັ້ນຈຳນວນແປດທ່ານເນາະ. ນອກນັ້ນແລ້ວ ໄທເຮົາກະໄດ້ມີການກໍ່ສ້າງ ໂດຍສະເພາະກະແມ່ນເຮືອນຄົວເນາະ ໄດ້ກໍ່ສ້າງສຳເລັດເນາະ ຖືວ່າຍັງແຕ່ບານປະຕູທີ່ບໍ່ທັນໄດ້ຕິດເນາະ ແລະກະທັງເປັນງານປີໃໝ່ ທັງສາມຢ່າງນີ້ກະຖືວ່າຈັດຂຶ້ນມາໃນງານອັນດຽວ. ຊັ້ນໄທເຮົາໃນນາມທາງຄະນະພັກອຳນາດການປົກຄອງ ກະຄືຢູ່ໃນລູກບ້ານຫຼານເມືອງ ກະໄດ້ມີພາຂວັນເນາະ. ຊັ້ນຂໍຮຽນເຊີນບັນດາທ່ານການນຳຂັ້ນເມືອງ ການນຳຂັ້ນບ້ານ ແລະກະທັງອະດີດການນຳທຸກທ່ານ ຂໍອອກມານັ່ງຢູ່ໂຕະນອກເນາະ ເພື່ອໃຫ້ທັງລູກບ້ານຫຼານເມືອງ ຫຼືວ່າທັງລູກໆຫຼານໆນີ້ໄດ້ສົມມາຄາລະວະເນາະ ຕາມຮີດຄອງປະເພນີອັນດີງາມຂອງຊາວລາວເຮົາ ໂດຍສະເພາະກະແມ່ນນ້ຳອົບນ້ຳຫອມເນາະ ຫົດສົງຜູ້ນຳ ຫຼືວ່າຜູ້ຊົງຄຸນວຸດທິເນາະ. ໃນນາມລູກຫຼານກະບໍ່ມີຫຍັງ ມີແຕ່ນີ້ແຫຼະ ນ້ຳອົບນ້ຳຫອມ ຂໍອວຍໄຊໃຫ້ພອນ ຂໍບຸນຂໍຄຸນຈາກພໍ່ ຜູ້ເປັນພໍ່ເປັນ ຂໍຮຽນເຊີນທຸກທ່ານ. ນອກນີ້ແລ້ວກະຍັງມີທ່ານເນາະ ຕຽງຄຳ ຢູທູບເນາະ ທ່ານຕຽງຄຳຢູທູບ ຕຽງຄຳນາກາຍ ຕຽງຄຳນາກາຍເນາະ ເພິ່ນກະມີເບຍໜຶ່ງລັງມາມອບໃຫ້ເປັນຂອງຂວັນປີໃໝ່ສຳລັບຄະນະບ້ານເນາະ. ຊັ້ນກະຂໍອະນຸຍາດຮັບຂອງຂວັນຈາກເພິ່ນເລີຍ. ຂໍສຽງຕົບມືດັງໆໃຫ້ອີກບາດໜຶ່ງແດ່ເນາະ. ຂອບພະຄຸນໃຈທາງຊ່ອງຢູທູບຂອງບ່າວຕຽງຄຳເນາະ ເພິ່ນກະເຮັດວຽກງານບ້ານການເມືອງຫຼາຍອັນຫຼາຍຢ່າງ ໂດຍສະເພາະຊ່ວຍເຫຼືອຜູ້ທີ່ດ້ອຍໂອກາດແດ່ເນາະ. ແລະຊັ້ນໃນຕອນນີ້ ຂັ້ນຕອນທຳອິດກະຊິຂໍອະນຸຍາດຮຽນເຊີນ ພີ່ນ້ອງ ບັດນີ້ເຮົາກະຊິມາຫົດສົງທາງ ອພສ ທາງ ອພສ ເມືອງ ແລ້ວກະການນຳເມືອງໄທເຮົາເນາະ ການນຳເມືອງໄທເຮົາກະ ຂໍອະນຸຍາດກ່ອນຕອນນີ້ ຖືວ່າມາຮ່ວມໃນງານ ທາງພະອາຈານໃຫຍ່ ແລ້ວກະຂໍອະນຸຍາດທາງທ່ານການນຳ ຂໍອະນຸຍາດຍາດຕິພີ່ນ້ອງທາງບ້ານເຮົາເດີ ທາງຄະນະບ້ານເນາະ ບໍ່ວ່າຊິອະນາຄົດແມ່ນຕາແສງກະແລ້ວແຕ່ ຂໍອະນຸຍາດ ຖືວ່າເປັນງານມົງຄຸນເລີຍແຫຼະພີ່ນ້ອງ ຂອງບ້ານອຸດົມສຸກຂອງພວກເຮົາ ກະມື້ນີ້ກະມີທາງການນຳເມືອງໄທເຮົາມາຮ່ວມນຳເນາະ. ການນຳເນາະ ທັງຮອງວ່າການປົກຄອງນີ້ ແລະກະອະດີດການນຳ ເພິ່ນກະມາຮ່ວມໃນການຫົດສົງໃນປີນີ້ ກະຖືວ່າຂໍໃຫ້ທຸກໆທ່ານ ໃຫ້ສຸກກາຍສະບາຍໃຈເດີເນາະ ເຈັບຢ່າໄດ້ໄຂ້ຢ່າມີ ໃຫ້ສຸຂະພາບເຂັ້ມແຂງແຂງແຮງ ຂໍໃຫ້ອາຍຸ ຮີດຄອງປະເພນີລາວເຮົາພີ່ນ້ອງ ສຸຂະພະລັງ ກະຈະມີນ້ຳອົບນ້ຳຫອມ ມາຫົດມາສົງ ທາງຄູບາອາຈານ ແລ້ວກະຜູ້ຫຼັກຜູ້ໃຫຍ່ຂອງບ້ານຂອງເມືອງເນາະ. ໂດຍສະເພາະທ່ານອາຈານຄຳດີ ໂອ້ຍ ເມື່ອວານນີ້ເພິ່ນຄືວ່າເຫັນພາຍຸປາກົດມາລຸງພຸງພົວມາຊັ້ນດອກ ອັນນີ້ກະເດ ໃຫ້ຊື້ໄດ້ຂາຍໝານເນາະ ໂຊກໝານລ່ຳລວຍ ພະນັກງານຂ້າລາຊະການ ທະຫານ ຄືຊິເອົາກັນແຕ່ຫົວທີແຫຼະ. ທີ່ມາຮ່ວມໃນງານ ປີນີ້ກະແມ່ນເປັນອີກປີໜຶ່ງເນາະ ທີ່ທາງບ້ານອຸດົມສຸກຂອງພວກເຮົາໄດ້ເຮັດພິທີຫົດສົງທັງເນາະ ທາງພຸດທະສາສະໜາເຮົາ ກະຄືທັງພະອາຈານໃຫຍ່ ເຈົ້າເມືອງທັງສົງເນາະ ເພິ່ນກະມາຮ່ວມ ແລະກະທັງອະດີດການນຳ ແລະກະການນຳເມືອງຂອງພວກເຮົາຫຼາຍທ່ານ ແລະກະທັງທ່ານຄະນະບ້ານ ບໍ່ທັນໄດ້ເຮັດຫຍັງ ປຽກກ່ອນລະ. ນີ້ ກະຖືວ່ານັບແຕ່ນີ້ຕໍ່ໄປເນາະ ເຈັບຢ່າໄດ້ໄຂ້ຢ່າມີ ໃຫ້ຮັ່ງມີເປັນເສດຖີ ສຸຂະພາບເຂັ້ມແຂງແຂງແຮງ ອາຍຸວັນໂນສຸຂັງພະລັງ ພະລັງ ວ່າຊັ້ນເດ. ບໍ່ແມ່ນຍາມໃດ ຜູ້ໃດປຽກຫຼາຍກວ່າໝູ່ນີ້. ເນາະ. ດຽວ ຫົດການນຳກ່ອນ ແລ້ວຈັ່ງມາຫົດດຽວ ບໍ່ ນຳເຈົ້າເນາະ. ຮັ່ງມີເປັນເສດຖີ ໃຫ້ລ່ຳໃຫ້ລວຍ ລວຍແລ້ວໃຫ້ລວຍອີກ ວ່າຊັ້ນເດ້. ພະອາຈານ ສິ່ງໃດບໍ່ດີໃຫ້ຕົກໄປນຳປີເກົ່າ ປີໃໝ່ ຂໍໃຫ້ສົດໃສແຂງແຮງ ຈະເລີນ ຈະເລີນ. ຈະເລີນ ຈະເລີນ ສະບາຍດີປີໃໝ່ ຂໍໃຫ້ຈະເລີນ ຈະເລີນ ໜ້າທີ່ການງານ. ຂໍຖາມແດ່ ເຊີນເດີ ພີ່ນ້ອງ ຍາດຕິພີ່ນ້ອງຂອງພວກເຮົາ ຜີປອບນີ້ມີຢູ່ໃສ? ຜີປອບ ຜີປອບ ແມ່ນພິທີຫົດສົງເນາະ. ມີບໍ່ຜີປອບ? ພິທີຫົດສົງ ມີເນາະ ກິ່ນອາຍຂອງ ອັນນີ້ພະອາຈານຢັ້ງຢືນແລ້ວເດີ ຜີປອບມີ. ບຸນກຸດສົງການ ຫຼືວ່າຕຸດສົງການ ໃກ້ຊິມາຮອດຈອດເຖິງ ອາກາດກະຮ້ອນອີ່ຫຼີຫັ້ນແຫຼະເນາະ ພີ່ນ້ອງ. ຜີປອບອາລະວາດ ມີການຫົດນ້ຳ ຄັນພາສາບ້ານໆກໍດຳຫົວ ຫຼາຍປອບ ຄືຫົດສົງກັນ ປອບປາກ ປອບຫຍັງກໍ ຊິຫົດສົງສ່ຳໃດກໍແລ້ວແຕ່ເດີ. ອັນນີ້ກໍເປັນຮີດຄອງປະເພນີລາວເຮົາ ພີ່ນ້ອງ ລະອາບໃຫ້ເພິ່ນໂລດ ຮີດຄອງປະເພນີລາວ ໄດ້ຫົດໄດ້ສົງເນາະ. ເອົາ ສະເຫຼີມສະຫຼອງງານປີໃໝ່ຢູ່ບ້ານອຸດົມສຸກເຮົານີ້. ມື້ນີ້ລູກບ້ານອຸດົມສຸກເຮົາກໍມີຄວາມມ່ວນຊື່ນຂະໜາດເລີຍນີ້. ມາຂໍກິນເບຍນຳເພິ່ນພີ່ນ້ອງເອີຍ ນີ້ ມາຂໍກິນເບຍ ມາ ມາກິນກັບເຖົ້າແກ່. ວ້າຍ ແນວນັ້ນກໍຍັງຕຳບໍ່? ບໍ່ໄດ້ ຕື່ມ ຂໍ ມ່ວນຊື່ນ ມ່ວນຊື່ນເດີທຸກຄົນ. ປີໃໝ່ຟ້າໃໝ່ເດີ ປະເພນີລາວ ເຫັນແຈ້ງບອກເຂົາ ເຈົ້ານັ້ນທັກຫາຍທັງດ່າ ວ່າອ້າຍບໍ່ມີນ້ຳຢາ ວ່າອ້າຍນີ້ໝົດຄວາມໝາຍ ດິນແກ່ນປານນັ້ນ ແຮງຜັກດັນຂອງອ້າຍບໍ່ໄຫວ ທັງຫຼາຍເທື່ອຍັງເຂົ້າບໍ່ໄດ້ ຢ່າດ່າອ້າຍວ່າບໍ່ເຮັດໃຫ້ ວ່າບໍ່ເຮັດໃຫ້ ອ້າຍແທງວານນີ້ ດິນອ່ອນດີແທງເຂົ້າຈວກຈວກ ຂອງໃໝ່ໆເລີຍແທງສະດວກ ເຂົ້າຈວກຈວກກໍຄືດິນແຫ້ງ ພໍປານສາວນ້ອຍ ໄປລອຍກໍຄືສາວແກ່ ຄຳແພງໃຫ້ຄິດເບິ່ງແດ່ ດິນກິນແທ້ຊິແທງໄດ້ຈັ່ງໃດ ຊິແທງໄດ້ຈັ່ງໃດ ເຈາະນ້ຳສ້າງໃໝ່ ເຈາະໄດ້ແຕ່ດິນອ່ອນໆ ຈັກອ້າຍຕ້ອງເລືອກສັກບ່ອນ ໃຫ້ຖືກບ່ອນ ຈຶ່ງແທງເຂົ້າໄປ ຂອງເກົ່າຂອງແກ່ ຢາກບໍ່ແທ້ ອ້າຍຂໍຍອມຕາຍ ເລັງບໍ່ຂຶ້ນ ຖືກດິນຂີ້ຮ້າຍ ຢ່າດ່າອ້າຍວ່າບໍ່ເຮັດໃຫ້ ວ່າບໍ່ເຮັດໃຫ້ ອ້າຍແທງບໍ່ເຂົ້າ ຍ້ອນເຈົ້ານັ້ນຢູ່ຊື່ໆ ບໍ່ຊ່ອຍບໍ່ຈັບບໍ່ຖື ເຮັດຄືຈັ່ງບໍ່ຢາກໄດ້ ເຈາະນ້ຳບາດານ ອ້າຍແຮ່ງຢ້ານມັນອັນຕະລາຍ ນ້ຳສ້າງເກົ່າເຂົານັ້ນບໍ່ໃຊ້ ມາເຮັດສາວຂຶ້ນໃໝ່ ໃຈຄືຫາວໃສ່ດອງດອງ ເຮີ້ຍ ເຮີ້ຍ. ເລີຍ ເຊີນ ພ້ອມທີມງານເລີຍບາດນີ້ ຊິຕີຄຳຫຼືຕີເງິນຕີຫຍັງກໍມາໝົດບາດນີ້. ເຊີນນາຍບ້ານວຽງ ນາຍບ້ານຈັນກໍມາ. ເຊີນນາຍບ້ານຈັນເດີ ຜູ້ມອບເບຍເດີ ຜູ້ ປະທັບເບຍເປັນທາງການເມື່ອກີ້ນີ້ ຊື່ໆ ພີ່ນ້ອງເຮົາມີເດີ ທັງສະຫະພັນແມ່ຍິງບ້ານເຮົາມີເບຍ ສົນໃຈຕິດຕໍ່ພົວພັນຫາໂລດ. ໄປຢືນກ່ອນນະ ແລ້ວແຕ່ນັກຮ້ອງນະ. ພຸ້ນ ມາເບິ່ງ ຊິນັບເບິ່ງກ່ອນນີ້ ຄົບກັນບໍ່ນີ້? ເຊີນ ອັນນີ້ບ້ານຈັນ ອອກມາກ່ອນ ມາກ່ອນບາດນີ້ ສອງ ສີ່ ຫົກ ແປດ ຢ້ານນັບບໍ່ຄົບ ບໍ່ມີໂບ້ຍດຳເທົ່າແອດບໍ່? 86 ໂບ້ຍດຳເທົ່າແອດລ້ຽງສຸດ ສົງໄສບໍ່ກ້າຫງາຍ ເພາະເພິ່ນມີສີ່ໃບຢູ່ນຳຖົງ. ຄົບແລ້ວບໍ່? ສອງ ສີ່ ອັນນີ້ບ້ານວຽງໄປກ່ອນ ໄປບ້ານວຽງ ຍັງ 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 ຍັງອີກ ຍັງອີກ ເຊີນ ສ່ຽວຂັນມາກ່ອນ ສ່ຽວຂັນ ມາ ອອກມາພ້ອມນີ້ ດຶງແຂນອອກມາພ້ອມ. ນາຍບ້ານໜາມຢູ່ໃສ? ນາຍບ້ານແຫຼມ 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 ມາຟ້ອນກັບຄູອາຈານໄດ້ມາ. ບໍ່ມີໃຜຢາກອອກບໍ່ ດຽວນີ້ ຊິອອກໄດ້ເດ. ເອົາມາ ມາ ເອົາດຶງແຂນມາພ້ອມກັນນີ້ ເຮີ້ຍ ຄູຢູ່ໃສບາດນີ້? ຍັງ ຍັງນີ້ມາ ຍັງ ມາແລ້ວນີ້ ມາແລ້ວນີ້ ບໍ່ໄດ້ ຄົບບໍ່ບາດນີ້? ປັບ ໄດ້ຈານແມ່ມບາດນີ້ ບໍ່ໄດ້ ຍັງອາຈານແມ່ມ ຢູ່ໃສລະ? ຈານແມ່ມບໍ່ມີຄູ່ ສອງ ສີ່ ຫົກ ແປດ ສອງ ສີ່ ຫົກ ເຈັດ ຍັງອີກໜຶ່ງທ່ານ. ເອົາມາ ມາ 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 ໂອ້ຍ ນັກໄຜກະບໍ່ມາຮ້ອງໂຄສົກໄປຟ້ອນນີ້ບໍ່ນອນນີ້ເນາະ. ເອົາ ຄົບແລ້ວບາດນີ້ ອາຈານດົນຕີ ໂອ້ຍ ເສຍດາຍເດ້. ເອົາ ມືຄີບອດ ມືຄີບອດ ເອົາ ມາຮ່ວມສາມັກຄີເດີ ສົ່ງທ້າຍປີເກົ່າຕ້ອນຮັບປີໃໝ່. ຝາກຊ່ອງແດ່ ຝາກຊ່ອງແດ່. ເມກລອຍກະຈາຍ ສາຍລົມພັດເປົ່າ ງາມແທ້ເມືອງລາວ ແວວວາວສວຍສະດຸດຕາ ທົ່ງສາລີຊຳເໜືອ ງາມເຫຼືອສຸດພັນລະນາ ອຸດົມໄຊ ບໍ່ແກ້ວ ນ້ຳທາ ຊົມສາວປ່າ ມີສຸກທັງຄູ່ ແດນໃດ ຂອງນ້ຳທາ ປະຊາຊົນໄທຫຼົງລູ ໄຊຍະບູລີ ທີ່ມີຍັງທັນໃນສູ່ ວຽງຈັນ ຊຽງຂວາງ ຕາມມາແມ່ນຫວງ ລາຕີເສືອສາຍ ວຽງຈັນນະຄອນຫຼວງ ຫຼາຍໆລ້ານດວງ ຂໍນ້ອມນະມັດສະການ ບໍລິຄຳໄຊຄຳມ່ວນ ທົບທວນໃນການທີ່ໄປຜ່ານ ສະຫວັນນະເຂດ ສາລະວັນ ຕຳນານເມືອງໄດໂນເສົາ ຈຳປາແດງຂາວ ສາວລາວພີ່ນ້ອງ ຄິດຮອດເຊກອງ ກໍນ້ອງງາມແທ້ເນາະເຈົ້າ. ຍົກຈອກ ຕັ້ງຈອກເດີ. ຂອບໃຈເດີ ທ່ານພຽງຄຳເດີ ຢູທູບ. ລາຕີເສີດ ວຽງຈັນ. ໜ່ອຍໂລດ ວ່າຊິໃຫ້ຈັນແນມມາຮ້ອງເພງນີ້ນະ. ເອົາ ຂໍຂອບອົກຂອບໃຈຫຼາຍໆ ພິເສດກະທາງຊ່ອງຢູທູບ ທາງບ່າວຕຽງຄຳນາກາຍເນາະ ເພິ່ນມາຖ່າຍທຳພ້ອມ. ໜຶ່ງກັບເຂົ້າ ສອງຄຳກໍຍັງຮ້ອງເຂົ້າ ບໍ່ແມ່ນຂອງເຈົ້າ ບໍ່ເວົ້າບໍ່ບອກສອນວ່າ ຮ້ອງອ້າຍຮ້ອງພີ່ ຄຳທີ່ດີຮ້ອງເມຍຮ້ອງປ້າ ຮ້ອງເຂົາມັນກໍໄປວັນ ອ້າຍຫົວໃຈລະລອຍ. ແມ່ນແທ້ບໍ່ ໃຈນ້ອຍແທ້ບໍ່ຜູ້ເຖົ້າ? ຈາກມາໄລນ້ຳໃຈເນາະ ໃຫ້ຂຶ້ນມາ 200,000 ຂໍໃຫ້ໄດ້ 800 ລ້ານເດີ.